ຂົ້າກຳລັງຂຽວ ກຳລັງງາມເລີຍພີ່ນ້ອງເອີຍ. ພີ້ກໍເປັນໜອງໃຫຍ່. ໂອ້ ເຂົ້ານາແຊງາມຂະໜາດເລີຍ ເຂົາເຈົ້າດຳເອົາພີ່ນ້ອງ ບໍ່ໄດ້ເຮັດນາຫວ່ານ. ອໍ ໂທ້ ວິວ ວິວອະລັງການຂະໜາດເນາະ ງາມອີ່ຫຼີ. ໜາວມາແລ້ວ ບໍ່ຮູ້ວ່າອ້າຍຢູ່ໃສ ອ້າຍເປັນຈັ່ງໃດ? ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ. ຕອນນີ້ບ່າວສອນຢູ່ທີ່ບ້ານໃໝ່ ເມືອງທ່າແຂກ ແຂວງຄຳມ່ວນເນາະ. ຄລິບນີ້ຊິພາພີ່ນ້ອງເຮົາເຂົ້າໄປທ່ຽວພຸ້ນລະ ທາງບ້ານນາໄກ່ເຄ່ຍ ທາງບ້ານໂພນເດື່ອເນາະ ເຊິ່ງເປັນບ້ານທີ່ສວຍງາມເນາະ ອ້ອມຮອບໄປດ້ວຍພູເຂົາຫີນປູນ ດັ່ງທີ່ພີ່ນ້ອງເຫັນຢູ່ໃນວິດີໂອ. ຊິພາພີ່ນ້ອງເຮົາໄປເບິ່ງທົ່ງນາແຊງ ຫຼືວ່ານາປລັງ. ເຂົ້າໄປຕາມເສັ້ນທາງນີ້ກໍຊິມີຫຼາຍບ້ານເນາະ ມີບ້ານນາໄກ່ເຄ່ຍ, ໂພນເດື່ອ, ບ້ານໂພນສະຫວັນ, ກົກຕ້ອງ, ບ້ານໃໝ່ບໍ, ບ້ານສະໂງມ, ນາມ່ວງ ຫຼາຍບ້ານເລີຍເນາະ. ແຕ່ທາງເສັ້ນນີ້ເນາະ ເພິ່ນກຳລັງມີໂຄງການພີ່ນ້ອງ ໂຄງການເຮັດຖະໜົນໃຫຍ່ ຖະໜົນສາຍຫຼັກ ເປັນຖະໜົນເວັ້ນເມືອງເນາະ ຫຼືວ່າຖະໜົນລ່ຽງເມືອງ ເພື່ອບໍ່ໃຫ້ລົດບັນທຸກແລ່ນເຂົ້າໄປໃນເມືອງຫັ້ນນະ. ເພິ່ນຈະໃຫ້ບັນດາລົດບັນທຸກມາໃຊ້ເສັ້ນທາງນີ້ເນາະ. ຕອນນີ້ເພິ່ນກຳລັງວາງແຜນ ແລ້ວກະຊົດເຊີຍທີ່ດິນໃຫ້ແກ່ພີ່ນ້ອງຊາວບ້ານ. ຕໍ່ໄປເຂດນີ້ກໍຈະມີໃບໜ້າໃບຕາອັນໃໝ່ ກໍຈະຈະເລີນຂຶ້ນ ແລ້ວກະຄຶກຄື້ນພີ່ນ້ອງ. ເຂົ້າໄປທາງໃນນີ້ທຳມະຊາດງາມຫຼາຍ ກໍຊິມີບັນດາບໍລິສັດທີ່ເຂົາເຈົ້າຂຸດຄົ້ນຫີນເນາະ ຫຼືວ່າໂຮງໂມ້ຫີນຕ່າງໆ ມີຫຼາຍບໍລິສັດ. ມີພູເຂົາຫີນປູນທີ່ສວຍງາມພີ່ນ້ອງ. ຕອນນີ້ບ່າວສອນຮອດບ້ານນາໄກ່ເຄ່ຍ. ບ້ານນີ້ບ່າວສອນເຄີຍພາພີ່ນ້ອງມາເລາະມາທ່ຽວປະມານສອງເທື່ອລະ. ມື້ນີ້ຊິບໍ່ໄດ້ເຂົ້າໄປທາງບ້ານນາໄກ່ເຄ່ຍເນາະ ພາພີ່ນ້ອງໄປເບິ່ງທົ່ງນາແຊງ ຫຼືວ່ານາປລັງ. ພີ່ນ້ອງເຮົາເພິ່ນກຳລັງມາແຕ່ໄຮ່ແຕ່ນານີ້ ໃຊ້ລົດໄຖເປັນພາຫະນະ. ມາຕາມຄຳຂໍຂອງ FC ເນາະ ເຂົາເຈົ້າບອກໃຫ້ມາຖ່າຍນາແຊງ. ເຂົ້າມາທາງເຂດນີ້ກໍຊິມີຖ້ຳ ມີຖ້ຳພະເຢຊູ ຖ້ຳທີ່ເປັນຖ້ຳຂອງພີ່ນ້ອງທີ່ເພິ່ນນັບຖືສາສະໜາຄຣິສຕຽນເນາະ. ແລ້ວກໍຊິມີຖ້ຳ ຖ້ຳຜາຍາດເນາະ ເຊິ່ງເປັນຖ້ຳຂອງພີ່ນ້ອງທີ່ນັບຖືສາສະໜາພຸດ. ມີປະມານສອງຖ້ຳນີ້ລະທີ່ບ່າວສອນຮູ້ຈັກ. ຖັດຈາກບ້ານນາໄກ່ເຄ່ຍກໍຊິເປັນບ້ານໂພນເດື່ອ ຢູ່ຕິດກັນພີ່ນ້ອງ. ບ້ານໂພນເດື່ອກໍເປັນບ້ານໃຫຍ່ເນາະ. ນີ້ເປັນໂຮງຮຽນ ໂຮງຮຽນປະຖົມບໍ ມັດທະຍົມນີ້ລະ ອາດຈະເປັນມັດທະຍົມຕົ້ນເນາະ. ມັດທະຍົມຕອນຕົ້ນໂພນເດື່ອ. ບັນຍາກາດຢູ່ທີ່ບ້ານໂພນເດື່ອພີ່ນ້ອງ ເຂົາເຈົ້າໃຊ້ນ້ຳຈາກນ້ຳໂດນ ສາຍນ້ຳໂດນ ມີຊົນລະປະທານເນາະ. ພຸ້ນລະ ເລີ່ມມາຕັ້ງແຕ່ບ້ານສະໂງມ. ມີຊົນລະປະທານ ມີນ້ຳໃຫ້ພີ່ນ້ອງເຮົາໄດ້ເຮັດນາແຊງ. ສະບາຍດີລະ ບ່າວຖາມແດ່ ທົ່ງນາແຊງໄປທາງໃດ? ໄປທາງນີ້ບໍ? ເຂົາດຳແລ້ວໝົດລະບໍ? ຍັງ. ຂອບໃຈເດີ. ເບິ່ງທົ່ງນາແຊງເປັນແນວໃດ? ມີພີ່ນ້ອງ FC ເພິ່ນແນະນຳມາວ່າເປັນທົ່ງນາທີ່ສວຍງາມ. ມັນອາດຈະສວຍງາມ ເພາະວ່າມີພູເຂົາຫີນປູນອ້ອມຮອບ. ສ່ວນຫຼາຍບ່າວສອນຊິພາພີ່ນ້ອງເຮົາໄປເບິ່ງທົ່ງນາແຊງແຕ່ທາງໜອງບົກ ແລ້ວກະເມືອງໄຊບູລີເນາະ. ຮອບນີ້ມາທາງຊານເມືອງທ່າແຂກເບິ່ງເນາະ. ສອງຂ້າງທາງນີ້ມີໜອງນ້ຳໃຫຍ່ເດ້ພີ່ນ້ອງເອີຍ. ໂອ້ ບໍ່ແມ່ນນ້ຳທີ່ເຂົາເຈົ້າປ້ຳມາຈາກ ນ້ຳໂດນເນາະ. ໜອງໃຫຍ່ຄັກຂະໜາດພີ່ນ້ອງເອີຍ ແຕ່ວ່າຕົ້ນໄມ້ບັງໄວ້. ຈອດເບິ່ງຈັກໜ້ອຍ ນີ້ ມີໜອງນ້ຳໃຫຍ່ເປັນບຶງນະພີ່ນ້ອງເອີຍ ແລ້ວກໍມີຫີນຜາຢູ່ກາງໜອງນີ້ຫຼາຍຂະໜາດ. ນ້ຳກໍໜ້າຈະບໍ່ເລິກພໍປານໃດ ແຕ່ວ່າເປັນຕາຢ້ານ ຄືຊິມີແຂ້ນີ້. ລອງເບິ່ງທົ່ງນາແຊງ ຫຼືວ່ານ້ຳປລັງຂອງພີ່ນ້ອງຊາວບ້ານໂພນເດື່ອ ນີ້ເດ້. ໂອ້ ພີ່ນ້ອງເອີຍ ເຈົ້າເຮັດນາແຊງແບບນີ້ເນາະ. ບໍ່ແມ່ນນ້ຳຊົນລະປະທານທີ່ມາຈາກນ້ຳໂດນ ເປັນນ້ຳຢູ່ໜອງຢູ່ບຶງແຖວນີ້. ປາໂທ້ ນ້ຳບໍ່ແຫ້ງ ຍາມແລ້ງກໍມີປົກກະຕິ. ອັນນີ້ຕົ້ນເຂົ້ານີ້ ເຂົ້າກຳລັງຂຽວ ກຳລັງງາມເລີຍພີ່ນ້ອງເອີຍ. ໂອ້ ວິວສຸດຍອດເນາະ. ທາງຫຼັງຜາໜ່ວຍນີ້ກໍຊິໄປທາງບ້ານພຸ້ນລະ ບ້ານນານິຍົມ ລັດອອກພຸ້ນລະ ຖ້ຳພະ ຖ້ຳປາເສື່ອມ. ພີ້ກໍເປັນໜອງໃຫຍ່. ປານີ້ຫຼາຍຂະໜາດເລີຍ ປາຊິວ ປາຂາວເນາະ. ທາງເທິງພີ່ນ້ອງເຂົາເຈົ້າຫາປາບໍ່ ເຫັນເຂົາເຈົ້າງົມຢູ່ເນາະ. ນ້ຳບໍ່ໄດ້ເລິກເລີຍພີ່ນ້ອງເອີຍ ແຕ່ວ່າມັນມີເຖົ້າ ມີເຖົ້າປົກຢູ່ເນາະ ຊົງເປັນຕາຢ້ານຢູ່. ເອົາ ເລາະທ່ຽວເບິ່ງທົ່ງນາແຊງຈັກໜ້ອຍໜຶ່ງພີ່ນ້ອງເອີຍ. ໂອ້ ງາມຂະໜາດເລີຍ. ໂອ້ ມີຊົນລະປະທານ. ອັນນີ້ຄືນ້ຳຊົນລະປະທານນີ້. ໂອ້ ເຂົ້ານາແຊງງາມຂະໜາດເລີຍ. ເຂົາເຈົ້າດຳເອົາພີ່ນ້ອງ ບໍ່ໄດ້ເຮັດນາຫວ່ານ ຫຼືວ່າເຮັດນາຜາຍເນາະ ແຕ່ວ່າເຂົາເຈົ້າດຳຖີ່ຄັກຂະໜາດເລີຍ. ໂອ້ ວິວໂຄດງາມພີ່ນ້ອງ ເປັນທົ່ງນາແຊງໝົດເນາະ ທາງໜ້ານີ້. ໂອ້ໂຫ ສົມພໍເນາະ ພີ່ນ້ອງ FC ຈຶ່ງຢາກໃຫ້ມາຖ່າຍເນາະ. ງາມອີ່ຫຼີພີ່ນ້ອງ ນົກຢາງກໍຫຼາຍ ສວຍງາມຂະໜາດເລີຍພີ່ນ້ອງ. ລອງຂີ່ລົດເລາະເບິ່ງບັນຍາກາດ ທ່ຽວຊົມທຳມະຊາດຈັກໜ້ອຍພີ່ນ້ອງ. ໄປທາງໜ້ານີ້ກໍມີຖ້ຳ ຖ້ຳພະເຢຊູ ຖ້ຳຜາຍາດ ແລ້ວຢູ່ທາງເບື້ອງຊ້າຍມືນີ້ບໍ. ບ່າວສອນກໍບໍ່ເຄີຍມາເນາະ ເລີຍບໍ່ຄ່ອຍຮູ້ທາງພໍປານໃດພີ່ນ້ອງເອີຍ. ໂອ້ ບໍລິສັດປົບຫີນຂາຍນີ້ຫຼາຍຂະໜາດເລີຍເນາະ ຫຼາຍບໍລິສັດພີ່ນ້ອງ ກໍມາຂຸດຄົ້ນຫີນຜາ ງາມຂະໜາດພີ່ນ້ອງ. ເຄີຍເຫັນແຕ່ວິວກໍໄກໆເນາະ ບໍ່ເຄີຍເຂົ້າມາໃກ້ປານນີ້ຈັກເທື່ອ. ທົ່ງນາແຊງ ຫຼືວ່ານາຝຣັ່ງ ອັນນີ້ພີ່ນ້ອງ ຖ້ຳພະເຢຊູເນາະ. ໂອ້ ທາງໄປກໍຍັງໄກເຕີບ. ບ່າວສອນຊິໄດ້ກັບກ່ອນພີ່ນ້ອງເອີຍ ຍາມມັນຄ່ຳເນາະ ອາດຊິບໍ່ໄດ້ໄປ. ສາມາດແນມເຫັນຢູ່ ບໍ່ແມ່ນສາຍຖ້ຳປານໃດພີ່ນ້ອງເອີຍ. ແລ້ວກໍມາຄົນດຽວແດ່ ບໍ່ກ້າ ທາງກໍເລີ່ມຍາກເຂົ້າ ຍາກເຂົ້າຫັ້ນນະ ກໍເລີຍບໍ່ໄປຊະພີ່ນ້ອງເນາະ. ເອົາໄວ້ໂອກາດໜ້າກ່ອນ ຖ້າມາຫຼາຍຄົນຈຶ່ງໄປ. ຖາມເດັກໆມັນກ່ອນເນາະ ຂໍຖາມນີ້ລະ ເສັ້ນທາງນີ້ອອກໄປຮອດໃສນີ້? ໄປຮອດອັນບ້ານສະໂງມບໍ່? ຮອດບໍ່ບ້ານສະໂງມນີ້? ຮອດບໍ່? ກົກຕ້ອງ. ອັນນີ້ບໍ່ປະທານບ້ານກົກຕ້ອງຫະ? ບໍ່ແມ່ນ ໄປອີກບໍ່? ຂອບໃຈເດີ. ໂອເຄ. ນ້ອຍອາຍພີ່ນ້ອງ ຖາມຫຍັງກໍບໍ່ຕອບ. ພີ່ນ້ອງ ເຂົາເຈົ້າໃຊ້ຊື່ວ່າປະທານບ້ານກົກຕ້ອງ. ນ້ຳທີ່ໄປໃສ່ນາແຊງກໍມາຈາກນີ້ແຫຼະ ໜອງນີ້ແຫຼະພີ່ນ້ອງເອີຍ. ເຫັນບ່ອນປິດເປີດຢູ່ ເປັນນ້ຳຈາກທຳມະຊາດ. ໜອງໃຫຍ່ຂະໜາດເລີຍພີ່ນ້ອງ. ໂອ້ ຫາກະເຫັນ ຄັນບໍ່ມາກໍບໍ່ເຫັນບໍ່ຮູ້ເລີຍເນາະ. ຄືກັນວ່າເປັນຫຍັງເພິ່ນຈຶ່ງໃສ່ຊື່ວ່າປະທານເນາະ ອາດຈະມີຄວາມເປັນມາບໍ່ແນວໃດ. ວິວພີ່ນ້ອງເອີຍ ວິວງາມຄັກຂະໜາດ ເປັນອ່າງເກັບນ້ຳເນາະ ແຕ່ວ່າເຂົາເຈົ້າໃຊ້ຊື່ວ່າປະທານບ້ານ ປະທານບ້ານກົກຕ້ອງ. ຢູ່ບ້ານສະໂງມ ຢູ່ທາງລຸ່ມນີ້ກໍມີຄືກັນເນາະ ມີອ່າງນ້ຳແບບນີ້ແຫຼະ ເອົາໄວ້ໃສ່ນາແຊງ. ໂທ້ ວິວ ວິວອະລັງການຂະໜາດເນາະ ງາມອີ່ຫຼີ. ເຂື່ອນເກັບນ້ຳ ຫຼືວ່າປະທານບ້ານກົກຕ້ອງ ຜາຫີນປູນສວຍງາມ. ທີ່ເຫັນຂາວໆນັ້ນແມ່ນເຂົາເຈົ້າລະເບີດຫີນເດີພີ່ນ້ອງເນາະ ລະເບີດຫີນຂອງບໍລິສັດ ບໍລິສັດທີ່ເຂົາເຈົ້າເຮັດຫີນຂາຍນີ້ນະ ຫີນຜາ ເອົາໄວ້ເຮັດທາງ ເອົາໄວ້ກໍ່ສ້າງຕ່າງໆນີ້. ໂທ້ ອະລັງການພີ່ນ້ອງ ງາມຂະໜາດເລີຍ. ສົມພໍແລ້ວພີ່ນ້ອງ FC ຈຶ່ງຢາກໃຫ້ມາຖ່າຍເນາະພີ່ນ້ອງເອີຍ ງາມອີ່ຫຼີອະຫຼໍ. ເອົາ ເບິ່ງຈຸດນີ້ອີກນີ້ ອັນນີ້ກໍອີກມຸມໜຶ່ງພີ່ນ້ອງນີ້ ສວຍງາມ ແຕ່ວ່າຈຸດນີ້ນ້ຳແຫ້ງ. ໂທ້ ເປັນຈັ່ງໃດເນາະພີ່ນ້ອງ ສວຍງາມບໍ່ເນາະ? ເປັນຈັ່ງໃດກໍສາມາດຄອມເມັນຕຳໜິຕິຊົມໄດ້ ຫຼືວ່າກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈບ່າວສອນແດ່ເດີເນາະ. ໄປທາງໜ້ານີ້ເປັນບ້ານກົກຕ້ອງ. ມາຮອດນີ້ບ່າວສອນຂໍອະນຸຍາດປິດຄລິບນີ້ໄວ້ສ່ຳນີ້ກ່ອນ ຄລິບໜ້າພົບກັນໃໝ່. ຂໍຂອບໃຈພີ່ນ້ອງທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ສຳລັບຄລິບນີ້ ສະບາຍດີ.